ມ່ທັບໃຫຍ່ຖືພາໃນທ້ອງ ດັງກ້ອງທົ່ວດິນລາວ. 20 ມັງກອນ 1949 ພໍ່ອີ່ຊາຍອາດຫານ ຍ້ອນວິມານບຽດບຽນແຕ່ເໜືອເຖິງໃຕ້ ປວງຊົນລາວທຸກເຜົ່າໃຫຍ່ນ້ອຍ ເປັນຂ້ອຍຊາດອື່ນເຂົາ. ຄວາມທຸກຄາວກ່ອນກີ້ ຮ້ອຍແປດພັນປະການ ນານເປັນຫຼາຍພັນປີ ທີ່ເຂົາໃສ່ແອບເປັນຄໍໄວ້ ພ້ອມທັງຕີໄລ່ຂ້າ ຍ້ອນພວກວ່າມາຮາວີ 1949 ເຖິງ 1975 ລູກຊາຍໃຫຍ່ເປັນບ່າວສາວງາມ ມີຊື່ນາມງາມດັ່ງທອງ ກອງທັບປະຊາຊົນລາວເກັ່ງກ້າ ໄຕ້ແຜ່ນຟ້າແດນລ້ານຊ້າງ ເອກອ້າງທົ່ວໂລກາ. ເມລິກາ ແລະ ໄທໂດດເຂົ້າແທນບ່ອນຝຣັ່ງປະລາໄຊ. ຝຣັ່ງນ້ຳຕາໄຫຼ ບອກວ່າ Stop back to my home. ທັງຕາຍທັງຫຼົງທາງເມືອບ້ານ ບໍ່ຫານສູ້ທະຫານລາວ. ກ່າວເຖິງເມກາໄທແລນ ບໍ່ຮູ້ເລິກຕື້ນ ມືດຫາທີ່ຈິບຫາຍ. ພາກັນຕາຍເປື່ອນມອງ ກອງທະຫານລາວສອນໃຫ້. ອ້າຍໃຫຍ່ສູກູກະຍັງຂ້າ ສັ່ງສູນີ້ວ່າຢ່າສະຫາວ. ຄາວຍາມສັ່ງສອນພວກນີ້ ທຸກທີ່ເຂົາປະລາໄຊ. ທະຫານລາວມີພິກໄຫວ ເມລິກາ ແລະ ໄທຖືກຕົ້ມຕົວະ ປານຊອກເຂັມຕົກວາງນ້ຳໃຫຍ່ ທັງຊອກທັງໄຫ້ນຳກອງພັນທີສອງ. 1975 ເຖິງ 2022 ກອງທະຫານລາວຍິ່ງເຕີບໃຫຍ່ແຂງກ້າ. ໃຜຮາວີທະຫານເຮົາຕີໄລ່ຂ້າ ບໍ່ນ້ອຍໜ້າຊາດອື່ນເຂົາ. ພັກລັດເຮົາມອບໃຫ້ ວຽກໃຫຍ່ໃຫ້ປົກປັກຮັກສາ ເຮັດທາງການພັດທະນາ ເພີ່ມພູນຄູນສ້າງ ມີຜົນງານເອກອ້າງ ທະວີຂຶ້ນທຸກໆປີ. ວັນນີ້ເປັນວັນຄ້າຍກຳເນີດ ນາຍ ແລະ ພົນທະຫານກ້າ. ຊຸມປະຊາຂໍອວຍພອນໃສ່ ຜູ້ເຮັດໜ້າທີ່ຢູ່ເຂດຫ່າງໄກ ແລະ ຢູ່ກົມກອງຄ້າຍ. ນາຍທະຫານຊັ້ນນ້ອຍ ຊັ້ນ